ສະບາຍດີບັນດາທ່ານ, ກະກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວເນາະ. ກະໃກ້ຊິຮອດປີໃໝ່ລະ, ເປັນຈັ່ງໃດບັນດາທ່ານ ຢູ່ດີມີແຮງໝົດທຸກຜູ້ທຸກຄົນ. ທ່ານທີ່ເຂົ້າມາເບິ່ງມາຊົມແລ້ວ ກະຊ່ວຍກົດຊັບສະໄຄຣບ໌ ກົດໄລກົດແຊໃຫ້ແດ່ເນາະ. ອີພີນີ້ເຮົາຊິມາເວົ້າເລື່ອງທ່ານສົມບັດ ສົມພອນ ນັກພັດທະນາອາວຸໂສດີເດັ່ນຂອງລາວ ທີ່ຖືກອຸ້ມຫາຍ ແລະ ຖືກບັງຄັບໃຫ້ຫາຍສາບສູນເນາະ. ມັນເປັນຈັ່ງໃດບັນດາທ່ານ? ປັດຈຸບັນນີ້ກໍຄົບຮອບ 13 ປີແລ້ວ ທີ່ທ່ານສົມບັດ ສົມພອນ ຖືກລັກພາໂຕ ຫຼືວ່າຖືກບີບບັງຄັບໃຫ້ຫາຍສາບສູນ. ເວົ້າງ່າຍໆ ກໍເປັນບຸກຄົນທີ່ຫາຍສາບສູນຫັ້ນລະ, ໂດຍແມ່ນເຈົ້າໜ້າທີ່ລັດເປັນຜູ້ລັກພາໂຕທ່ານ. ກໍຕ້ອງຂໍເວົ້າຈັ່ງຊີ້ເນາະ, ເພາະວ່າທ່ານສົມບັດ ສົມພອນນີ້ຖືກລັກພາໂຕຢູ່ຕໍ່ໜ້າປ້ອມຍາມຕຳຫຼວດ ຖະໜົນທ່າເດື່ອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຊິ່ງທ່ານຖືກລັກພາໂຕນີ້ໃນວັນທີ 15 ເດືອນ 12 ຫຼື ເດືອນທັນວາ ປີ 2012 ມາຮອດວັນທີ 15 ເດືອນທັນວາ ປີ 2025 ນີ້ ກໍຄົບຮອບ 13 ປີລະທີ່ທ່ານຖືກລັກພາໂຕ. ທ່ານຜູ້ຊົມເກືອບວ່າທຸກທ່ານລະຄົງຈະຮູ້ເລື່ອງນີ້ດີ, ເພາະວ່າມັນບໍ່ແມ່ນເປັນຂ່າວໃໝ່. ແຕ່ວ່າປະເດັນທີ່ຈະເວົ້ານີ້, ເລື່ອງທີ່ຂ້ອຍຈະເວົ້ານີ້ກໍຄືວ່າ ຂ້ອຍບໍ່ເຄີຍເລົ່າທາງໃດມາກ່ອນກ່ຽວກັບເລື່ອງນີ້ຫັ້ນນະ. ແລ້ວປະເດັນຫຼັກໆທີ່ວ່າຊິນຳສະເໜີກໍຄືວ່າ ຫຼັງຈາກທີ່ທ່ານສົມບັດ ສົມພອນ ຖືກລັກພາໂຕ ແລະ ຖືກບັງຄັບໃຫ້ຫາຍສາບສູນແລ້ວ, ຜູ້ທີ່ມີສ່ວນກ່ຽວຂ້ອງໃນການລັກພາໂຕທ່ານສົມບັດ ສົມພອນນີ້ ບໍ່ວ່າຈະດ້ວຍທາງກົງ ຫຼື ທາງອ້ອມກໍຕາມ, ຊີວິດຈົບບໍ່ສວຍ. ຈຸດປະສົງທີ່ຂ້ອຍເອົາເລື່ອງວ່າຊີວິດຈົບບໍ່ສວຍນີ້ ມາລົມໃຫ້ທ່ານຜູ້ຟັງ, ທ່ານຜູ້ຊົມໄດ້ຮູ້ນີ້ກໍຄືວ່າ ຂ້ອຍຢາກໃຫ້ຮູ້ເຖິງວ່າ ທຸກຄົນຄືຮູ້ຫັ້ນແຫຼະ, ໃຜກໍຮູ້ວ່າມັນໜີການກະທຳຂອງຕົວເອງບໍ່ໄດ້. ເຂົາຮ້ອງວ່າມັນໜີກົດແຫ່ງກຳຂອງຕົວເອງບໍ່ໄດ້. ເຈົ້າໜີກົດໝາຍໄດ້ຢູ່, ກົດໝາຍເຈົ້າເປັນຜູ້ຂຽນ. ເຈົ້າບໍ່ສາມາດເປີດເຜີຍໃຫ້ສາກົນໄດ້ຮັບຮູ້ກໍຊ່າງ, ອັນນັ້ນມັນກໍເປັນອີກເລື່ອງໜຶ່ງ, ແຕ່ເຂົາກໍຮູ້ລະ. ແຕ່ສິ່ງສຳຄັນກໍຄືວ່າ ກົດຂອງການກະທຳຂອງເຈົ້າມັນໜີບໍ່ມົ້ມ. ເວົ້າໃນທີ່ນີ້ບໍ່ໄດ້ໄປສາບໄປແຊ່ງ ຫຼືວ່າໄປໃສ່ຮ້າຍປ້າຍສີຜູ້ໃດ, ບໍ່ໄດ້ໄປໃຫ້ເວນໃຫ້ກຳຜູ້ໃດດອກໂຕນີ້, ແຕ່ວ່າອັນນີ້ຄືຄວາມເປັນຈິງທີ່ເກີດຂຶ້ນ. ສັງເກດເຫັນບໍ່ບັນດາທ່ານ? ຫຼັງຈາກທີ່ທ່ານສົມບັດ ສົມພອນ ຖືກລັກພາໂຕໄປແລ້ວ, ຜູ້ທີ່ຖືກສົງໄສວ່າມີສ່ວນຮູ້ເຫັນ, ມີສ່ວນສັ່ງການໃນການລັກພາໂຕທ່ານສົມບັດ ສົມພອນ ເກີດເສຍຊີວິດແບບບໍ່ຄາດຝັນ. ໜຶ່ງ ເດີນທາງໄປນຳຍົນ ກະແມ່ນຍົນຕົກກະມີ. ສອງ ເດີນທາງໄປນຳເຮືອ ກະເຮືອຫຼົ້ມ ກະເກີດອຸບັດຕິເຫດທາງເຮືອ. ບາງຄົນກະເສຍຊີວິດແບບບໍ່ຄວນຈະເສຍຫັ້ນນະ. ອັນນີ້ແຫຼະມັນບົ່ງບອກເຖິງຫຍັງ? ແຕ່ກໍບໍ່ໄດ້ໄປອອກໄປອ້າງຊື່ຜູ້ໃດດອກ ວ່າມັນເປັນຄືແນວໃດ, ແຕ່ວ່າເຫດການທີ່ມັນເກີດຂຶ້ນລະ ເຮົາລະເຫັນໄດ້ຊັດເຈນ. ມັນທຳນອງຢູ່ບ່ອນວ່າ ຄົນລາວສ່ວນໃຫຍ່ຖືສາສະໜາພຸດກໍມີຄວາມເຊື່ອລະບັນດາທ່ານ. ຄວາມເຊື່ອຄືຫຍັງ? ເຂົາຮ້ອງວ່າ ເຈົ້າເຮັດອັນໃດເຈົ້າກໍໄດ້ອັນນັ້ນ. ເຂົາຮ້ອງວ່າບາບຢູ່ນຳຜູ້ທຳ, ກຳຢູ່ນຳຜູ້ເຮັດ, ມັນກໍເປັນແບບນັ້ນເດ້. ບັດນີ້ອີກກໍລະນີໜຶ່ງທີ່ເກີດຂຶ້ນ ບໍ່ມີໃຜຮູ້ ກ່ຽວກັບວ່າເຈົ້າໜ້າທີ່ທ່ານໜຶ່ງເປັນຫົວໜ້າກົມ ແລະ ຜູ້ຄົນທີ່ຮູ້ເລື່ອງສົງໄສວ່າເຈົ້າໜ້າທີ່ທ່ານນັ້ນ ມີສ່ວນໃນການໄປອຸ້ມທ່ານສົມບັດ ສົມພອນ. ສິ່ງທີ່ມັນເກີດຂຶ້ນກັບເຈົ້າໜ້າທີ່ທ່ານນັ້ນຄືຫຍັງ? ຂ້ອຍມີຄົນຮູ້ຈັກຜູ້ໜຶ່ງ, ຄົນຮູ້ຈັກຮັກແພງກັບຂ້ອຍຜູ້ໜຶ່ງ ໄປພົບເຈົ້າໜ້າທີ່ທ່ານນັ້ນຢູ່ງານດອງ ແລະ ຄົນຮັກແພງຂ້ອຍນີ້ກໍເລີຍຖາມເລື່ອງທ່ານສົມບັດ ສົມພອນ ກໍຫຼາຍປີແລ້ວລະ. ຄົນຮັກແພງຂອງຂ້ອຍກໍເລີຍຖາມເລື່ອງກໍລະນີທ່ານສົມບັດ ສົມພອນມັນເປັນຈັ່ງໃດ? ປາກົດວ່າເຈົ້າໜ້າທີ່ທ່ານນັ້ນໜ້າປ່ຽນສີ, ໜ້າລ້າໜ້າເຫຼືອງ, ບໍ່ຈັກຊິເວົ້າເລີຍ. ອຶ້ມໆ ອ້ຳໆ ໜ້າປ່ຽນສີແບບ ມັນລັກສະນະແບບວ່າ ມັນພາສາທາງກາຍ ມັນບົ່ງບອກວ່າເຈົ້າຢ້ານອັນໃດໜຶ່ງ. ມັນບໍ່ຄືຄົນທີ່ວ່າບໍ່ໄດ້ເຮັດຄວາມຜິດຫຍັງຫັ້ນນະ, ມັນກໍຖາມກັນຕອບໄປທຳມະດາ, ໂອ້ ຈັ່ງຊັ້ນຈັ່ງຊີ້ ເຈົ້າກໍຕອບໄປ ຄັນເຈົ້າບໍ່ ອັນນີ້ບໍ່ຈັກຊິຕອບ ແລ້ວໜ້າປ່ຽນສີແບບ ຈາກສີໜ້າທຳມະດາກາຍເປັນລ້າເຫຼືອງໄປ ແລ້ວບໍ່ຈັກຊິເວົ້າ ແລ້ວກໍມາລ່ອມມາກ້ອຍ. ມັນຄ້າຍໆຄືກັນກັບ ທ່ານຄິດພາບອອກບໍ່ ທ່ານຜູ້ຊົມ? ຄ້າຍໆຄືກັນກັບວ່າ ເຮົາໄປຈວດຜູ້ໃດຜູ້ໜຶ່ງ ໃນເວລາທີ່ລັກເງິນເຮົານີ້ນະ. ສົມມຸດວ່າກຳລັງຈົກເອົາເງິນຢູ່ໃນຖົງສົ້ງເຮົາ, ເຮົາເອົາສົ້ງວາງໄວ້, ເຮົາເອົາກະເປົາເງິນວາງໄວ້ ແລ້ວມີຜູ້ໃດຜູ້ໜຶ່ງໄປຈົກເອົາເງິນເຮົາ, ໄປຈັບເອົາເງິນເຮົາ ແລ້ວເຮົາໄປທ້ວງຫັ້ນນະວ່າ ໂອ້ ເຈົ້າລັກເອົາເງິນຂ້ອຍເດ້ນີ້. ແລ້ວຜູ້ນັ້ນຊິເປັນຈັ່ງໃດ? ສີໜ້າສີຕາ ໜ້າມັນກໍປ່ຽນສີເລີຍ, ໜ້າລ້າໜ້າເຫຼືອງ, ເປັນລັກສະນະແບບດຽວກັນ ບັນດາທ່ານ. ແລ້ວຄົນທີ່ຮັກແພງຂ້ອຍຈຶ່ງຄ່ອຍໝັ້ນໃຈວ່າ ຜູ້ນີ້ມີສ່ວນພົວພັນກັບການອຸ້ມທ່ານສົມບັດ ສົມພອນ, ເຈົ້າໜ້າທີ່ທ່ານນີ້. ຄົນຮັກແພງຂ້ອຍເວົ້າສູ່ຂ້ອຍຟັງ ເພາະວ່າເຂົາເຈົ້າກໍຮູ້ຈັກກັນ. ບັດນີ້ສິ່ງທີ່ມັນເກີດຂຶ້ນກັບເຈົ້າໜ້າທີ່ທ່ານນັ້ນ ມັນຄືຫຍັງ ບັນດາທ່ານ? ຟັງໂຕນີ້ບັດນີ້ ເຈົ້າໜ້າທີ່ທ່ານນັ້ນນີ້ ສິ່ງທີ່ມັນເກີດຂຶ້ນກັບຄອບຄົວເຈົ້າໜ້າທີ່ທ່ານນັ້ນຄືຫຍັງ? ລູກຊາຍກຳລັງຈະແຕ່ງງານ, ຢາຍບັດເຊີນຮຽບຮ້ອຍລະ. ລູກຊາຍກຳລັງຈະແຕ່ງງານ ເຫຼືອອີກປະມານ 1 ອາທິດ. ລູກຊາຍເຈົ້າໜ້າທີ່ທ່ານນັ້ນເນ່ຍ ເສັ້ນເລືອດໃນສະໝອງແຕກ ເສຍຊີວິດກະທັນຫັນ. ໄປໂຮງໝໍກໍໝາຍຄວາມວ່າໂຄມ່າ ແລ້ວກໍເສຍຊີວິດເລີຍ. ຢາຍບັດເຊີນລະ ລູກຊາຍເຈົ້າໜ້າທີ່ທ່ານນັ້ນ. ທ່ານຄິດວ່າ ແລ້ວຕໍ່ມາເຈົ້າໜ້າທີ່ທ່ານນັ້ນປະມານບໍ່ພໍເທົ່າໃດປີ ກະເສຍຊີວິດ. ຄົນຢູ່ໃນວົງການເຂົາກໍຮູ້ເລື່ອງ ກໍເສຍຊີວິດແບບ ກໍບໍ່ຮູ້ວ່າເສຍແບບໃດ ແຕ່ຮູ້ວ່າເສຍຊີວິດແບບຈົບແບບບໍ່ສວຍ. ອັນນີ້ແຫຼະບັນດາທ່ານ ຄືມັນມີເກີດຂຶ້ນແຕ່ລະໄລຍະໄລຍະ ໂດຍສະເພາະຜູ້ທີ່ໄປມີສ່ວນພົວພັນກັບການຫາຍໂຕໄປຂອງທ່ານສົມບັດ ສົມພອນ ບໍ່ວ່າຈະດ້ວຍເຈດຕະນາ ຫຼື ບໍ່ເຈດຕະນາກໍຊ່າງ. ອັນນີ້ລະສິ່ງທີ່ມັນເກີດຂຶ້ນ, ບັນຫາສິ່ງທີ່ມັນເກີດຂຶ້ນ ທີ່ວ່າຂ້ອຍບໍ່ເຄີຍເລົ່າຢູ່ໃນລາຍການໃດມາກ່ອນ ແລະ ຂ້ອຍກໍບໍ່ເຄີຍເວົ້າເລື່ອງນີ້ອອກມາຈັກເທື່ອ. ເພາະສະນັ້ນລະ ຂ້ອຍຈຶ່ງຄ່ອຍຕ້ອງມາເວົ້າໃນວັນຄົບຮອບ 13 ປີໃນການຫາຍໂຕໄປຂອງທ່ານສົມບັດ ສົມພອນ, ບຸກຄົນ ຫຼືວ່າເຈົ້າໜ້າທີ່ທີ່ຄົນສົງໄສ ແລະ ຄົນຮູ້ວ່າໄປມີສ່ວນພົວພັນກັບການຫາຍໂຕໄປຂອງທ່ານສົມບັດ ສົມພອນ, ຊີວິດຈະຈົບແບບບໍ່ສວຍ. ມັນເກີດຂຶ້ນແລ້ວບັນດາທ່ານ, ຄິດຄືນກໍໄດ້ວ່າເກີດຂຶ້ນກັບໃຜ. ອັນນີ້ບໍ່ຂໍເອີ່ຍຊື່ໃຜ.